ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ ມາພົບມາພໍ້ກັບຂ້ອຍໃນຊ່ອງຄວາມເຊື່ອ ທ່ານຜູ້ຊົມເນາະ. ໃນເຊົ້າຂອງມື້ນີ້ເປັນມື້ທີ່ອາກາດທີ່ສົດໃສ ສົດຊື່ນແຈ່ມໃສ ອາກາດກໍບໍ່ເຖິງຂັ້ນວ່າມັນຈະໜາວແຕ່ຢ່າງໃດ ແຕ່ວ່າມັນກໍບໍ່ຮ້ອນ ທ່ານຜູ້ຊົມ ມັນຈະອອກໄປເຢືອງໆ ຈະເຢັນໆແດ່ຈັກໜ້ອຍໜຶ່ງເນາະ. ທັກທາຍສະບາຍດີຕອນເຊົ້າ ບໍ່ວ່າຈະ FC ຢູ່ທາງຝັ່ງໄທ ແລະກໍຝັ່ງລາວ ລາວໃຕ້ ລາວເໜືອເນາະ ມາພົບມາພໍ້ກັນ. ມື້ນີ້ມັນເປັນມື້ທີ່ສົດຊື່ນແຈ່ມໃສ ກໍຄິດວ່າມັນຈະໄດ້ຍິນຂ່າວຄາວເລື່ອງລາວດີໆເນາະ ຂອງບ້ານຂອງເມືອງເຮົາ. ແຕ່ວ່າເນາະ ມື້ວານນີ້ພວກເຈົ້າຮູ້ບໍ່ ວັນທີ 7 ຕອນແລງຂອງວັນທີ 7 ບໍ່ມີມື້ໃດທີ່ຈະບໍ່ເກີດອັກຄີໄພໄຟໄໝ້ແບບນີ້ ທ່ານຜູ້ຊົມເນາະ. ມື້ກ່ອນນັ້ນກໍຄືໄຟໄໝ້ຢູ່ທາງຫຼວງພະບາງ ໄໝ້ພູຕໍ່ໜ້າເມືອງຫຼວງພະບາງ ມັນເປັນການໄປເພີ່ມມົນລະພິດໃຫ້ກັບຕົວເມືອງຫຼວງພະບາງ ທັງໆທີ່ໄຟໄໝ້ຄັ້ງຍິ່ງໃຫຍ່ຢູ່ທີ່ສະໜາມເກັບມ້ຽນຂີ້ເຫຍື້ອບ້ານຫຼັກ 8 ຍັງບໍ່ທັນໄດ້ຊຳລະສະສາງ ຍັງບໍ່ທັນໄດ້ດັບໄຟໃຫ້ມັນດັບໄປຢ່າງ 100% ເທື່ອ. ທຸກມື້ນີ້ກໍຍັງໄດ້ຫົດນ້ຳດັບຢູ່ຕະຫຼອດເວລາ. ແລ້ວກໍບັດນີ້ ມື້ຕໍ່ມາກໍເກີດໄຟໄໝ້ບໍລິເວນເປັນວົງກວ້າງ ຖ້າທຽບໃສ່ກັບບໍ່ຂີ້ເຫຍື້ອແລ້ວ ໜ້າຈະໃຫຍ່ກວ່າພູໜ່ວຍນີ້ເນາະ ໃຫຍ່ກວ່າບໍ່ຂີ້ເຫຍື້ອ. ໄໝ້ຕັ້ງແຕ່ຕີນພູຈົນຮອດຈອມພູ ເຊິ່ງເຮັດໃຫ້ຫຼາຍຄົນກະ ເຂົາເອີ້ນວ່າຍາມນີ້ເປັນຍາມທີ່ພໍ່ແມ່ປະຊາຊົນຢູ່ທາງນອກທາງນາ ຢູ່ຊົນນະບົດຂອງປະເທດລາວຂອງພວກເຮົາ ຖາງປ່າເຮັດໄຮ່ ຖາງແລ້ວປະໄວ້ອາທິດສອງອາທິດແລ້ວກໍໄປຈູດ. ອັນນີ້ມັນຈຶ່ງກາຍໃຫ້ເປັນສາເຫດໄຟໄໝ້ລາມປ່າຫຼືບໍ່? ແລະ ມື້ວານນີ້ມັນບໍ່ໄດ້ເກີດຢູ່ທາງຫຼວງພະບາງ ບໍ່ໄດ້ເກີດຢູ່ທາງວຽງຈັນ ແຕ່ວ່າມັນເກີດຢູ່ທາງໄຊຍະບູລີ ທ່ານຜູ້ຊົມເນາະ. ມີຄລິບວິດີໂອນີ້ມາໃຫ້ທຸກຄົນໄດ້ເບິ່ງເນາະ. ໄຟໄໝ້ປ່າ ນີ້ນະ ສົດໆ ຮ້ອນ ໆ. ດຽວລາຍລະອຽດຂ້ອຍຈະແປະວິດີໂອໃຫ້ເບິ່ງຕື່ມ ທ່ານຜູ້ຊົມ. ມັນເປັນຕາຢ້ານກົວຂະໜາດໃດເບິ່ງແມະ. ອັນທາງລຸ່ມນັ້ນກໍຄືເຮືອນຄົນ ທາງເທິງນັ້ນກໍໄຟໄໝ້ ໄຟໄໝ້ຈົນຈະເຕັມໜ່ວຍພູໜ່ວຍໜຶ່ງແລ້ວ. ໄຟໄໝ້ຢູ່ບ້ານເຄິ່ງຫຼັກຄຳ ເມືອງຄອບ ແຂວງໄຊຍະບູລີເດີ. ເຫດການນີ້ຢູ່ບ້ານເຄິ່ງຫຼັກຄຳເນາະ ເມືອງຄອບ ແຂວງໄຊຍະບູລີເນາະ. ໄຊຍະບູລີນີ້ເກີດໄຟໄໝ້ໃນຊ່ວງທ້າຍເດືອນທີ່ຜ່ານມາ ແລ້ວມາຕໍ່ໃສ່ປີນີ້ ເອີ້ນທ້າຍປີທີ່ຜ່ານມາ ແລ້ວມາຕໍ່ໃສ່ຕົ້ນປີປີນີ້ ກໍຫຼາຍຄັ້ງຫຼາຍຄາວແລ້ວທ່ານຜູ້ຊົມ. ຊັດກັນໄປເອົາແຂວງລະສີ່ຫ້າໝ່ອງ ເອົ້າ ພໍເຮັດໃຫ້ມັນເກີດຄວາມອົບອຸ່ນແດ່ທ່ານຜູ້ຊົມ. ປະເທດລາວເຮົາໜ້າຈະຂາດຄວາມອົບອຸ່ນເນາະ. ທຸກແຂວງກໍຢ່າຍອມແພ້ ແຂວງໃດຍັງບໍ່ທັນເປັນກໍພາກັນເປັນຊະໄປເນາະ ໃຫ້ມັນແລ້ວ ໃຫ້ມັນຈົບຊະ. ທຸກມື້ນີ້ບໍ່ຕ້ອງເວົ້າແຫຼະ ອັນວ່າຊິໄປແກ້ໄຂເລື່ອງໄຟໝອກໄຟໄໝ້ ຢ່າສູ່ຄິດ. ມີແຕ່ບອກວ່າເຮົາຕ້ອງຢູ່ກັບມັນໃຫ້ໄດ້ ໃຫ້ທຸກຄົນ ໃຫ້ທຸກຄົວເຮືອນ. ຖ້າຫາກວ່າເກີດໄຟໄໝ້ບໍລິເວນເຂດແຖວຊຸມຊົນໝູ່ບ້ານຕົນເອງຢູ່ ພວກເຮົາຈະເຮັດແນວໃດ? ຈະຢູ່ນຳມັນຕໍ່ໄປໄດ້ຈັ່ງໃດ ຫຼັງຈາກທີ່ໄຟສະຫງົບລົງ? ບໍ່ຕ້ອງເວົ້າວ່າເຮົາຈະແກ້ໄຂແນວໃດ ມັນບໍ່ມີວິທີທາງແກ້ໄຂ. ປະຊາຊົນຕາດຳໆ ຄືພວກເຮົາເຈົ້າຂ້ອຍ ຈະໄປແກ້ໄຂມັນໄດ້ຈັ່ງໃດ? ຖ້າພາກລັດ ແລະ ໜ່ວຍງານກູ້ໄພ ແລະ ດັບເພີງ ບໍ່ພາກັນເປັນໂຕຕັ້ງໂຕຕີ ຢ່າສູ່ໄປຄິດ. ປະເທດເຂົາໄຟໄໝ້ລົດຄັນດຽວ ລົດດັບເພີງມາເປັນຫ້າເປັນຫົກຄັນ. ບ້ານເຮົາໄຟໄໝ້ເຮືອນເປັນຫຼັງ ມາສອງຄັນ ອ້ອຍຈ້ອຍ. ອັນນີ້ມັນ ເຂົາເອີ້ນວ່າມາດຕະຖານບົນທັດຖານທີ່ແຕກຕ່າງກັນ. ເຮົາກໍວ່າເຮົາມາດຕະຖານເຮົາ ເພາະເຮົາຍາກຈົນເດ້. ມາດຕະຖານເຂົາມັນແຕກຕ່າງຈາກມາດຕະຖານເຮົາ. ໄປເບິ່ງຄລິບນີ້ສາກ່ອນ, ເບິ່ງລາຍລະອຽດຈາກຄລິບນີ້ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປເລີຍ. ໄຟໄໝ້ປ່າ ສົດໆ ຮ້ອນໆ ແລງມື້ນີ້ໄຟໄໝ້ປ່າລາມມາໝໍ້ບ້ານຄົນແລ້ວ. ວັນນີ້ວັນທີ 7 ເດືອນ 3 2025 ໄຟໄໝ້ຢູ່ບ້ານເຄິ່ງຫຼັກຄຳ ເມືອງຄອບ ແຂວງໄຊຍະບູລີເດີພີ່ນ້ອງ. ໃຜຢູ່ໝໍ້ມາຊ່ວຍດັບ. ສົດໆ ຮ້ອນໆ ແລງມື້ນີ້ໄຟໄໝ້ປ່າລາມມາໝໍ້ບ້ານຄົນແລ້ວ. ວັນນີ້ວັນທີ 7 ເດືອນ 3. ໂອເຄເນາະ, ພວກເຈົ້າເຫັນແລ້ວຫຼືຍັງ? ບໍ່ວ່າຈະໄຟໄໝ້ຢູ່ໃສ, ບໍ່ວ່າຈະເປັນໄຟໄໝ້ນ້ອຍ ໄຟໄໝ້ຫຼາຍ, ມັນກໍລ້ວນແລ້ວແຕ່ເຮັດໃຫ້ເປັນຕາຢ້ານ ທ່ານຜູ້ຊົມ. ດັ່ງທີ່ຄຳສຸພາສິດເຂົາເວົ້າໄດ້ວ່າເນາະ, ໄຟໄໝ້ເຮືອນ 10 ຄັ້ງ, ບໍ່ແມ່ນ, ໂຈນເຂົ້າເຮືອນ 10 ຄັ້ງ ຍັງບໍ່ທໍ່ໄຟໄໝ້ເຮືອນຄັ້ງດຽວ. ໂຈນເຂົ້າເຮືອນ ມັນກໍລັກເອົາແຕ່ຊັບສົມບັດ, ເປົ້າໝາຍມັນກໍຄືເງິນຄືຄຳ. ຖ້າບໍ່ມີເງິນມີຄຳ ມັນກໍຈັບຫັ້ນຈັບນີ້ໄປ, ເປັນຕົ້ນແມ່ນໝໍ້ແຮະແຕະກະໂປະ ໂທລະທັດ ສິ່ງຂອງທີ່ມັນມີຄ່າເປັນເຄື່ອງໃຊ້ໄຟຟ້າ ມັນກໍເອົາໄປໄດ້ແຕ່ສ່ຳນັ້ນ. ເຮືອນກໍຍັງເປັນເຮືອນ ໂຕະຕັ່ງຕຽງກໍຍັງເປັນໂຕະຕັ່ງຕຽງ ກໍຍັງເປັນເຮືອນຂອງເຮົາຢູ່ຄືເກົ່າ. ໃຫ້ມັນເຂົ້າ 100 ຄັ້ງ ເຮືອນເຮົາກໍຍັງເຫຼືອລອດຄືເກົ່າ ເຮົາຍັງມີເຮືອນຢູ່ເຮືອນນອນ. ແຕ່ວ່າໄຟໄໝ້ເຮືອນນີ້ນະ ໄໝ້ຄັ້ງດຽວ ເຫຼືອແຕ່ຕໍ ຕໍນັ້ນກໍເອົາມາໃຊ້ບໍ່ໄດ້ເນາະ. ໃນແນວທາງຄວາມເຊື່ອຂອງບ້ານເຮົາກໍວ່າ ໂອ້ ໄຟໄໝ້ເຮືອນ 3 ປີຈຶ່ງປຸກໄດ້ເດີ ດິນບ່ອນນີ້ ວ່າຊັ້ນເດ້. ແລ້ວກໍໄມ້ຂອງເຮືອນ ເສົາຂອງເຮືອນທີ່ມັນລອດເຫຼືອໄດ້ ກໍບໍ່ສາມາດເອົາກັບຄືນມາເຮັດໄດ້ແລ້ວ. ຄັນເອົາມາປຸກເຮືອນຕື່ມ ມັນກໍຈະກາຍເປັນສິ່ງຂອງທີ່ບໍ່ດີ ອັບປະມົງຄຸນ ຈະເຮັດໃຫ້ທຳມາຄ້າຂາຍບໍ່ຂຶ້ນ. ອັນນີ້ຄວາມເຊື່ອເນາະ ມີຫຼາຍສິ່ງຫຼາຍຢ່າງທີ່ມັນຈະຕາມມາຫຼັງຈາກທີ່ເກີດໄຟໄໝ້. ເພາະສະນັ້ນແລ້ວ ທຸລະກິດປັດຈຸບັນນີ້ ບາງຄົນກໍສວຍໂອກາດ ບາງຄົນກໍຂາຍເປັນປົກກະຕິ. ຖ້າບໍ່ເກີດໄຟໄໝ້ ບໍ່ເຫັນກຸ່ມນີ້ອອກມາໂພສຂາຍເລື່ອງລາວຕ່າງໆ ກ່ຽວກັບບັ້ງດັບເພີງ ກ່ຽວກັບອີ່ຫຍັງຕ່າງໆ. ບັດເກີດໄຟໄໝ້ມາ ໂອ້ຍ ບັ້ງດັບເພີງເຕັມຢູ່ແອັບຟ້າ ເຕັມຢູ່ເຟສ ປະກາດຂາຍກັນໂປ້ງໆ ແລະ ຊຸມເຮົາເຈົ້າຂ້ອຍກໍຈຳເປັນເດ້ ມັນລາຄາສ່ຳໃດກໍຕ້ອງໄດ້ໄປຊື້ເນາະ. ກໍພາກັນວາງແຜນຢູ່ເຂດໝູ່ບ້ານເຮົາຢູ່ນີ້ກໍໄປຊື້ ບາງຄົນກໍຊື້ສອງສາມບັ້ງ ບາງຄົນກໍເອົາບັ້ງ 5 ໂລ ບາງຄົນກໍເອົາບັ້ງ 10 ໂລໄປເນາະ. ພາກັນໄປຊື້ ຊື້ມາໄວ້ດີກວ່າແກ່. ຖ້າເຮືອນປະມານສອງສາມຫ້ອງນອນນີ້ນະ ເອົາໄວ້ປະມານສອງບັ້ງກໍໜ້າຈະພໍແລ້ວ. ຖ້າວ່າໃຫ້ຄົນເຝົ້າເຮືອນເຝົ້າຊານໄດ້ ບໍ່ໄປໃສໄດ້ ຖ້າມັນກໍ່ຈຸດປະກາຍຂຶ້ນມາໜ້ອຍໜຶ່ງ ກໍພາກັນສີດກັນດັບ ມັນກໍຈະຈົບລົງໄດ້ໄວ. ແຕ່ຖ້າເຮືອນບາງເຮືອນນີ້ບໍ່ມີຄົນເຝົ້າຄົນຄອຍ ສ່ວນໃຫຍ່ໄຟໄໝ້ເຮືອນທີ່ຜ່ານມາເຮົາເຫັນແລ້ວ ຢູ່ທາງບ້ານນອກບ້ານນາ ເຈົ້າຂອງນັ້ນໄດ້ໄປນອນໄຮ່ນອນສວນ ນອນເຝົ້າໜອງປູໜອງປາ ນອນເຝົ້າຟາມເປັດຟາມໄກ່ ສວນເຜືອກສວນມັນເນາະ. ໄຟເກີດຂຶ້ນ ມັນຈຶ່ງເຮັດໃຫ້ເຈົ້າຂອງບໍ່ຮູ້ ເຈົ້າຂອງບໍ່ເຫັນ ແລະກະຮູ້ມາໃນເມື່ອມັນສາຍໄປ ກັບມາກະບໍ່ທ່ວງບໍ່ທັນເນາະ. ເພາະສະນັ້ນແລ້ວ ຢ່າສູ່ຫວັງເພິ່ງໃຜ ຢ່າສູ່ໄປຫາຍໃຈຮ່ວມຮູດັງຂອງໃຜ. ເຮົາຕ້ອງຫາຍໃຈດ້ວຍຮູດັງຂອງເຮົາ ເປັນໂຕຕັ້ງໂຕຕີຂອງເຮົາ. ປະເທດເຮົາ ເຂົາຊິເອີ້ນວ່າພາກລັດບໍ່ຄ່ອນຂ້າງວ່າເຂັ້ມແຂງຄືບ້ານອື່ນ. ປະຊາຊົນຕຳໜິຕິເຕືອນບໍ່ໄດ້. ບ້ານເຂົາເປັນປະຊາທິປະໄຕທີ່ສາມາດຕຳໜິຕິເຕືອນໄດ້, ເຫັນບໍ່ລະ? ຖ້າບໍ່ມີການຕຳໜິຕິເຕືອນ, ພາກລັດອົງການທີ່ກ່ຽວຂ້ອງ ກໍບໍ່ມີການມີສະຕິລະວັງໂຕ, ກໍບໍ່ມີການປັບປຸງແກ້ໄຂ. ໃນເມື່ອບໍ່ມີການປັບປຸງແກ້ໄຂ, ມັນກໍເລີຍເກີດຄວາມບໍ່ເຂັ້ມແຂງ. ບ້ານເຂົານະ, ຄົນທີ່ຈະເຮັດງານຕໍ່ໄປໄດ້ ມັນຂຶ້ນກັບປະຊາຊົນ. ຖ້າປະຊາຊົນບໍ່ເອົາ, ປະຊາຊົນຕຳໜິວ່າເຈົ້າບໍ່ດີ, ເຈົ້າກໍຖືກໄລ່ອອກ ແລ້ວກໍປ່ຽນຜູ້ໃໝ່ມາ. ອັນນີ້ບ້ານເຮົາຕຳໜິບໍ່ໄດ້, ຕິເຕືອນບໍ່ໄດ້, ມັນປ່ຽນແປງບໍ່ໄດ້, ມັນກໍເລີຍເຮັດໃຫ້ຜູ້ເກົ່າ ກູກໍຢູ່ຕໍ່ໄປໄດ້ ບໍ່ເດືອດບໍ່ຮ້ອນ. ແຕ່ບ້ານເຂົາຖ້າບໍ່ເຮັດວຽກ, ຖ້າເຮັດວຽກບໍ່ໄດ້ໃຈປະຊາຊົນ ກໍຄືອອກເທົ່ານັ້ນ. ເພາະສະນັ້ນ ຄົນໃດເຂົ້າມາ ມັນກໍເລີຍວ່າຕັ້ງໃຈສ້າງສາ ເຮັດວຽກສ້າງສັນຜົນງານໃຫ້ມັນຖືກອົກຖືກໃຈປະຊາຊົນ. ອັນນີ້ຄວາມແຕກຕ່າງບ້ານເພິ່ນກັບບ້ານເຮົາເນາະ. ເວົ້າແນວນີ້ບໍ່ໄດ້ວ່າຕຳໜິຕິເຕືອນໄປເດີ້, ບາງສິ່ງບາງຢ່າງເຮົາຕ້ອງໄດ້ຍອມຮັບຄຳຕຳໜິຕິເຕືອນ ເພື່ອປັບປຸງແກ້ໄຂໃຫ້ລະບົບກົງຈັກລັດເຮົາໃຫ້ມັນມີຄວາມເຂັ້ມແຂງເນາະ. ເອົາ ຄລິບນີ້ຝາກຝັງໄວ້ເທົ່ານີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ ບາຍບາຍ.